າຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງ. ຕໍ່ໄປນີ້ ຂ້າພະເຈົ້າຈະພາທ່ານໄປເບິ່ງບັນຍາກາດການເຄື່ອນໄຫວຢ້ຽມຢາມເພື່ອນຝູງທີ່ປະເທດອົດສະຕາເລຍ ຂອງທ່ານ ຖະໜອມ ອິນສານ ໃນໂອກາດມາປະຊຸມເປັນທາງການຢູ່ທີ່ຊິດນີ. ໃນເວລາວ່າງທີ່ແມວເບີນ, ທ່ານ ຖະໜອມ ໄດ້ໄປຢ້ຽມຢາມ ແລະ ພົບປະສັງສັນກັບເພື່ອນຝູງຢູ່ທີ່ບ້ານທ່ານຕີ, ຊຶ່ງມີທ່ານ ຂຽນ ບຸດວິເສດ ແລະ ທ່ານ ແນວ ບູລົມ ເຂົ້າຮ່ວມດ້ວຍ. ໃນງານພົບປະສັງສັນ, ທາງເຈົ້າພາບໄດ້ຈັດແຈງອາຫານລາວ, ຊຶ່ງມີເຂົ້າໜຽວ ແລະ ລາບຊີ້ນ, ພ້ອມດ້ວຍວິສກີ, ເຫຼົ້າວາຍ, ຊຶ່ງເປັນເຄື່ອງດື່ມຍອດນິຍົມໃນປັດຈຸບັນ. ງານພົບປະສັງສັນເຕັມໄປດ້ວຍບັນຍາກາດອົບອຸ່ນ ແລະ ເປັນກັນເອງ. ນອກຈາກນັ້ນ, ທີ່ຊິດນີ, ທ່ານ ຖະໜອມ ຍັງໄດ້ໄປຢ້ຽມຢາມຄອບຄົວທ່ານ ຄຳບອນ ແລະ ໄດ້ໄປຢ້ຽມຢາມຍາດຕິພີ່ນ້ອງ ຄືຄອບຄົວທ່ານ ຄຳຕາ ທີ່ຢູ່ທີ່ຊິດນີອີກດ້ວຍ. ຂໍຂອບໃຈ.